ຄຳສັບມື້ລະຄຳ, ມື້ລະໜຶ່ງປະໂຫຍກຂອງສູນການສຶກສາລ້ານຊ້າງ. ມື້ນີ້ຈະພາທຸກຄົນມາຮຽນຄຳວ່າລາພັກ ຫຼືວ່າຂໍອະນຸຍາດລາພັກ. ເຊື່ອຢ່າງແນ່ນອນເນາະ ເມື່ອອາກາດມີການປ່ຽນແປງເນາະ ສຸຂະພາບຂອງຫຼາຍໆຄົນກໍອາດຈະມີການແບບປັບໂຕບໍ່ທັນ ແລະ ອາດຈະເຮັດໃຫ້ບໍ່ສະບາຍໄດ້ເນາະ. ສະນັ້ນໃນກໍລະນີວ່າເຮົາເຮັດວຽກກັບຄົນຈີນ ແລ້ວຢາກຂໍລາພັກເດ ຄຳວ່າລາພັກພາສາຈີນຈະວ່າຈັ່ງໃດເນາະ? ທຸກຄົນຢ່າລືມເກັບຄລິບວິດີໂອນີ້ໄວ້ໃຫ້ດີເນາະ. ຄຳວ່າລາພັກໃນພາສາຈີນເນາະ ເພິ່ນເວົ້າວ່າ 請假 請假ເນາະ. ຄຳວ່າ 請 ກໍຄືຂໍອະນຸຍາດ ຂໍແບບກະລຸນານັ້ນແຫຼະ. 假 ກໍຄືມາຈາກຄຳວ່າ 假期 ທີ່ແປວ່າ ແບບວ່າມື້ພັກ ຫຼືວ່າໄລຍະພັກຈັ່ງຊີ້ເນາະ ໄລຍະຢຸດຍາວ ອີ່ຫຍັງປະມານນີ້ ກໍທຳນອງນັ້ນແຫຼະເນາະ. ສະນັ້ນໝາຍຄວາມວ່າ 請假 ກໍຄືຂໍອະນຸຍາດພັກ ຫຼືວ່າກົງກັບພາສາລາວທີ່ວ່າລາພັກນັ້ນເອງເນາະທຸກຄົນ. ເວົ້າອີກເທື່ອໜຶ່ງ ລາພັກພາສາຈີນເວົ້າວ່າ 請假 請假ເນາະ. ກໍລະນີເຮົາຢາກເວົ້າຄຳຍາວໆເນາະວ່າ ຂໍອະນຸຍາດລາພັກຈັ່ງຊີ້ເນາະ ພາສາຈີນກໍຈະເວົ້າວ່າ 我想請假 我想請假. ກໍລະນີເຮົາຈະເວົ້າວ່າຂໍແຕ່ພັກແບບວ່າສອງສາມມື້ເນາະ ເຮົາກໍຈະວ່າ 我想請幾天假 我想請幾天假. ຫຼືເຮົາຈະເວົ້າມາເປັນທາງຫຼັງກໍໄດ້ 我想請假幾天 ກໍໄດ້ເຊັ່ນກັນເນາະ ສອງຄຳນີ້. ຊຶ່ງຄຳວ່າຈຳນວນໂຕນີ້ເຮົາສາມາດວາງໄວ້ທາງເຄິ່ງກາງຂອງ 請假 ຫຼືຈະໄວ້ຢູ່ທາງຫຼັງຂອງ 請假 ກໍໄດ້ເຊັ່ນກັນເນາະ. ສະນັ້ນສະຫຼຸບງ່າຍໆເນາະທຸກຄົນ ຄຳວ່າລາພັກພາສາຈີນເວົ້າວ່າ 請假 ຂໍລາພັກແດ່ ພາສາຈີນເວົ້າວ່າ 我想請假 ຫຼືວ່າ 我想請假可以嗎 ກໍໄດ້ເຊັ່ນກັນເນາະ. ຖ້າວ່າຄລິບນີ້ມີປະໂຫຍດ ແລະ ສາມາດນຳໃຊ້ໄດ້ຕົວຈິງ ກໍຢ່າລືມຄອມເມັນບອກເບົາເນາະ ແລ້ວກະກົດຕິດຕາມນຳກັນເນາະ ເພື່ອຈະໄດ້ຮຽນຮູ້ ແລະ ພັດທະນາພາສາຈີນແບບນີ້ໄປພ້ອມໆກັນ.